ມາເດີຄັບພີ່ນ້ອງເດີ ກິນເຂົ້ານຳກັນຄັບພີ່ນ້ອງ. ອຸ້ຍ 9 ໂມງ ເກືອບ 10 ໂມງ ກິນເຂົ້າເຊົ້າເນາະ ກັບແຈ່ວ ແລ້ວກໍປີ້ງປາດຸກເນາະ ປາດຸກແຫ້ງ. ໄປພີ່ນ້ອງ ບັດຕານີ້ກິນເຂົ້າແລ້ວ ເຮົາກໍໄປເຮັດວຽກຕໍ່ເນາະ ໄປໄຖທາງບັດຕານີ້ພີ່ນ້ອງ. ໄປເບິ່ງພໍ່ກ້ອງຊິໄຖຮອດໃສແດ່ມື້ນີ້ເນາະ ຊິເປັນຈັ່ງໃດແດ່ເນາະ. ເຮົາໄຖເປີດຄອງສອງຄອງເນາະພີ່ນ້ອງເນາະ ພິກໄປພິກມາ ພິກຊ້າຍພິກຂວາ ເພື່ອມັນເປັນຫົນທາງໃຫ້ມັນລົມລົດກໍພໍເນາະ ພໍໄດ້ຂົນຖົງມັນພີ່ນ້ອງເອີຍ. ຖ້າວ່າເຮົາເອົາອັນລົດເຂົ້າມາເລີຍນະ ມັນລ້ຽວຍາກພີ່ນ້ອງ ເພາະວ່າຄັນມັນສູງເນາະ ຮ່ອງມັນມັນສູງພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວພີ່ນ້ອງເອີຍ. ບ່າວກ້ອງກໍບໍ່ທັນກິນເຂົ້າກິນນ້ຳດອກພີ່ນ້ອງເອີຍ ມື້ນີ້ຟ້າວມາຟັນຫົວມັນ ເກັບໃສ່ກະສອບໄປປັ່ນພີ່ນ້ອງເອີຍ. ຕອນນີ້ເປັນເວລາ 8 ໂມງກວ່າແລ້ວເນາະ ແຕ່ບໍ່ທັນໄດ້ກິນເຂົ້າເຊົ້າ ຟ້າວຈັກໜ່ອຍ. ກ່ອນອື່ນເນາະພີ່ນ້ອງເນາະ ຂໍອະນຸຍາດຂອບຄຸນພໍ່ແມ່ພີ່ນ້ອງທາງຝັ່ງໄທ ທີ່ເພິ່ນບໍ່ຖິ້ມບໍ່ປະເນາະ ລຸງປ້າອາວອາເພິ່ນແວະໃຫ້ກຳລັງໃຈ ໂທມາໃຫ້ກຳລັງໃຈຫຼາຍຄົນພີ່ນ້ອງເອີຍ ແຊັດເຂົ້າມາເນາະ ທາງເພຈທາງຫຍັງເພິ່ນກໍແຊັດເຂົ້າມາໃຫ້ກຳລັງໃຈເນາະພີ່ນ້ອງເນາະ. ບາງຄົນກໍຂໍອະນຸຍາດເດີ ເພິ່ນວ່າໃຫ້ຕິດຕໍ່ຫາຜູ້ສາວນ້ອຍໃຫ້ແດ່ ເພິ່ນວ່າເນາະ. ກໍມີຄືກັນເນາະພີ່ນ້ອງເນາະ ອັນນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ມາເບິ່ງຫົວມັນບ່າວກ້ອງເນາະ ນະ ພີ່ນ້ອງເອີຍ. ຫົວມັນຖືວ່າບໍ່ໄດ້ໃຫຍ່ເນາະ ກໍພໍໄດ້ແກ່ຢູ່ດອກພີ່ນ້ອງ ບໍ່ຫຼາຍກໍໄດ້. ປີນີ້ເຮັດໄປ ຊິເວົ້າເລື່ອງແຕ່ຄວາມຖົດຖອຍ ທໍ້ຖອຍໃຫ້ພີ່ນ້ອງຟັງຫຼາຍ ພີ່ນ້ອງເພິ່ນກໍເບື່ອນຳແຫຼະ. ໃຄແນ່ແຕ່ວ່າພໍ່ແມ່ພີ່ນ້ອງເພິ່ນໃຫ້ກຳລັງໃຈເນາະ ສ່ວນມາກເພິ່ນໃຫ້ໂອກາດເນາະ. ຫົວມັນກໍຊິມີຕົວໃຫຍ່ແດ່ ບໍ່ໃຫຍ່ແດ່ພີ່ນ້ອງເອີຍ. ກໍຊິສ່ວນມາກເຂົາຈະຂາຍແຕ່ມັນແຫ້ງເດີພີ່ນ້ອງ ທາງຝັ່ງລາວ. ບໍ່ຮູ້ວ່າລາຄາປັດຈຸບັນນີ້ຈັກພັນກີບແລ້ວພີ່ນ້ອງ ກິໂລໜຶ່ງ ກິໂລໜຶ່ງປະມານ 3000 ໜ້ອຍໆແຫຼະ. ຢູ່ບ້ານບ່າວກ້ອງມື້ນະຂາຍ 3400 ພີ່ນ້ອງເອີຍ 3400 3400 3450 ນີ້ແຫຼະມື້ນະເນາະ. ໄດ້ 5 ລ້ານກີບພີ່ນ້ອງເອີຍ ໄດ້ 5 ລ້ານກີບ ກໍໃຄແນ່ຢູ່ພີ່ນ້ອງ ພໍໄດ້ໃຊ້ໄປນັ້ນແຫຼະ. ອັນມັນເບິດເງິນເບິດພີ່ນ້ອງເອີຍ ບໍ່ພໍຊິໄດ້ເກັບໄດ້ກຳອີ່ຫຍັງດອກ ແຕ່ວ່າເຮັດໄປ ເຮັດໄປ ຊ່ຳເຮົາມີໂອກາດ. ວ່າປີນີ້ບ່າວກ້ອງກໍຊິເຮັດນີ້ແຫຼະພີ່ນ້ອງ ປູກຢາງ ຫາວ່າຈັກຊິໄດ້ບໍ່ໄດ້ເນາະ ຢາງກໍໄດ້ ຫາເງິນຫາຄຳກ່ອນເນາະ ຈັກຊິໄປຫາທາງໃດພີ່ນ້ອງເອີຍ. ບໍ່ໄດ້ໄປໄທກໍໄດ້ ຍັງບໍ່ທັນໄດ້ມີໂອກາດຊິໄດ້ໄປໄທເລີຍພີ່ນ້ອງເອີຍ. ກໍຄືວ່າອຸດສ່າເຮັດນຳໄຮ່ນຳສວນໃຫ້ມັນຈົບປີນີ້ເນາະ ໂອກາດໜ້າ ຫຼືວ່າມີໂອກາດຟ້າໃໝ່ຝົນໃໝ່ ໂອກາດດີໆງາມໆ ຈັ່ງຊິໄດ້ໄປ. ຄືວ່າພໍ່ແມ່ພີ່ນ້ອງເພິ່ນໃຫ້ໂອກາດບ່າວກ້ອງຫຼາຍແຮງ ທັງພີ່ນ້ອງທາງຝັ່ງໄທກໍໄດ້ ຄືວ່າເຈົ້ານາຍເກົ່າເພິ່ນເຫັນຄລິບບ່າວກ້ອງ ເພິ່ນກໍໂທມາຫາ ມາເລີຍກ້ອງເອີຍ ຫາວ່າ ເຈ້ຮັບຕະຫຼອດ ຫາວ່າ ກໍຂອບຄຸນເພິ່ນຫຼາຍໆຄັບ. ບ່າວກ້ອງຄືວ່າແຫຼະ ເຮົາກໍບໍ່ແມ່ນຊິໄປເຮັດໃຫ້ເພິ່ນຄຽດເພິ່ນຊັງເນາະພີ່ນ້ອງເນາະ ເພິ່ນກໍຍັງຕ້ອນຮັບເຮົາຄືເກົ່າ. ແຄ່ວ່າເຮົາເວົ້າກັບເພິ່ນຕອນແລກ ເຮົາມີເຫດຜົນ ເຫດຜົນທີ່ຟັງຂຶ້ນເນາະພີ່ນ້ອງເນາະ ຄວາມຈຳເປັນຂອງເຮົາເນາະພີ່ນ້ອງເນາະ. ຄືວ່າພໍ່ແມ່ພີ່ນ້ອງທາງຝັ່ງໄທເພິ່ນມັກໃຫ້ໂອກາດຄົນ ຄົນດີ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ພີ່ນ້ອງເອີຍ. ແຕ່ວ່າປີນີ້ບ່າວກ້ອງກໍຊິສູ້ເອົາ ໃຫ້ມັນຜ່ານໃນຈຸດໆນີ້ໄປ ໃຫ້ມັນໄດ້. ເອົາ ພີ່ນ້ອງເອີຍ ດຽວບ່າວກ້ອງຊິໄປອັນນັ້ນ ໄຖຄອງລົດມາພີ່ນ້ອງ ເອົາລົດໄຖນ້ອຍໄຖຄອງລົດມາ ພໍໄດ້ທ່ຽວມາແກ່ກະສອບມັນພີ່ນ້ອງ. ຄັນຊິແບກໄປກໍໄກພຸ້ນ ປະມານຫຼາຍເມັດຢູ່ພີ່ນ້ອງເອີຍ ປະມານ 100 ກວ່າເມັດພຸ້ນແຫຼະ ໄປພຸ້ນເນາະ ໄກເຕີບເລີຍ. ຊິເອົາລົດໄຖນ້ອຍມາແກ່ເອົາພີ່ນ້ອງ ເລີຍໄຖເປີດທາງຊະກ່ອນເນາະ ເຮັດເປັນຊ່ອງເປັນຊ່ອງເຂົ້າ ເພື່ອມັນໄປງ່າຍມາງ່າຍ ພໍດີແບກກະສອບມັນຂຶ້ນເລີຍນະພີ່ນ້ອງເອີຍ. ຕອນນີ້ເມຍກຳລັງຊິເກັບ ເມຍ ນ້ອງສາວ ແລ້ວກະແມ່ເຖົ້າເນາະ ເພິ່ນເກັບຢູ່ທາງພຸ້ນ. ດຽວບ່າວກ້ອງຟັນແລ້ວສອງສາມກອງນີ້ກໍຊິໄປກິນເຂົ້າຊະກ່ອນເນາະພີ່ນ້ອງເນາະ ແລ້ວກໍຈຶ່ງຊິໄປໄຖແຕ່ພຸ້ນລະມາເນາະ. ອົດເອົາສູ້ເອົາພີ່ນ້ອງເອີຍ ຂໍຝາກເນື້ອຝາກໂຕໃຫ້ກຳລັງໃຈເດີພີ່ນ້ອງເດີ. ຟັນແລ້ວລຽບຮ້ອຍພີ່ນ້ອງເອີຍ ເປັນກອງເປັນກອງໄວ້ເນາະ. ເຫຼືອແຕ່ໃຫ້ເພິ່ນເກັບເປັນຫົວໃສ່ກະສອບເນາະ. ເພາະວ່າຢູ່ໃນໝູ່ບ້ານເຂົາເຈົ້າບໍ່ມີຊື້ແບບມັນດິບເນາະພີ່ນ້ອງເນາະ, ມີແຕ່ຊື້ເປັນມັນແຫ້ງມັນເສັ້ນ. ດຽວບ່າວກ້ອງກໍຊິຂຶ້ນໄປຫາກິນເຂົ້າກິນນ້ຳກ່ອນເນາະ, ແລ້ວກໍຊິໄຖເປັນທາງໃຫ້ລົດກ່ອນເນາະ. ດົນເຕີບພຸ້ນລະພີ່ນ້ອງ ຊິແລ້ວງ່າຍ. ຕອນບ່າຍນະຊິໄດ້ຂົນພີ່ນ້ອງ ຕອນບ່າຍ. ດຽວບ່າວກ້ອງມາຫາກິນເຂົ້າກິນນ້ຳກ່ອນ. ເມຍເກັບໃສ່ເປົາໃສ່ເປົາເນາະ. ຫົວກໍ ມັນກໍເປັນບາງບ່ອນພີ່ນ້ອງເອີຍ, ຫົວນ້ອຍຫົວໃຫຍ່, ບາງບ່ອນກໍຫົວໃຫຍ່ ບາງບ່ອນກໍຫົວນ້ອຍ ປະສົມກັນ. ເພາະວ່າເຮົາບໍ່ໄດ້ບຳລຸງ ບໍ່ໄດ້ໃສ່ປອກໃສ່ປຸ໋ຍເນາະພີ່ນ້ອງເນາະ. ຄືວ່າລຽບຮ້ອຍພີ່ນ້ອງເອີຍ, ສວນນີ້ຂວດແລ້ວເນາະ, ເຫຼືອແຕ່ສວນຕົວ ສວນນ້ອຍນະພີ່ນ້ອງ, ສວນໃໝ່ຕົວນັ້ນ ເປັນ ເຮົາບໍ່ໄດ້ຍົກລ່ອງຕົວນັ້ນເນາະ, ອາດຊິພຸ້ນແຫຼະ ເກືອບໃກ້ໆຮອດສົງການພຸ້ນແຫຼະ ຊິໄດ້ປູກເນາະ, ຈຶ່ງຊິໄດ້ຂວດ. ເອົ້າ ພີ່ນ້ອງ ດຽວບ່າວກ້ອງຂຶ້ນມາຫາກິນເຂົ້າກິນນ້ຳກ່ອນເນາະ. ກຳລັງດັງໄຟພີ່ນ້ອງເອີຍ, ດັງໄຟປີ້ງປາແຫ້ງຈັກໜ່ອຍ. ຍັງບໍ່ທັນຢາກປີ້ງຕັບນະ, ກິນດຸຫຼາຍ ກໍເລີຍຢາກກິນປີ້ງປາແຫ້ງ, ປາແຫ້ງສ່ຽວເອົາໃຫ້ມື້ເຊົ້ານີ້ເນາະ. ມີແຕ່ບ່າວກ້ອງຊິໄຖເປັນທາງພີ່ນ້ອງ, ໄຖເປັນທາງອ້ອມເລີຍເນາະ, ອ້ອມໄປພຸ້ນແຫຼະ, ກິນເຂົ້າແລ້ວເນາະ, ອ້ອມໆໆໆມາເລີຍເນາະ. ດຽວໄປເບິ່ງນຳກັນພີ່ນ້ອງເອີຍ. ມາເດີຄັບພີ່ນ້ອງເດີ ກິນເຂົ້ານຳກັນຄັບພີ່ນ້ອງ. ອຸ້ຍ 9 ໂມງເກືອບ 10 ໂມງ ກິນເຂົ້າເຊົ້າເນາະ ກັບແຈ່ວ ແລ້ວກໍປີ້ງປາ ປາດຸກເນາະ, ປາດຸກແຫ້ງ ສ່ຽວເອົາໃຫ້ເນາະ. ພີ່ນ້ອງມາກິນນຳກັນເດີຄັບເດີ. ມື້ເຊົ້ານີ້ຍັງບໍ່ທັນຢາກພີ່ນ້ອງ, ກິນເຂົ້າແຕ່ເດິກຫຼາຍ ບ່າວກ້ອງກໍເລີຍບໍ່ທັນຢາກ ກໍເລີຍຖ້າກິນຕອນສວຍ. ມາພີ່ນ້ອງ ກິນເຂົ້ານຳກັນກ່ອນ ຈັ່ງລົງໄປໄຖມັນ ໄຖຄອງມັນ ເຮັດຫົນທາງພີ່ນ້ອງເອີຍ. ມື້ນີ້ຄັນແລ້ວຄົງຊິດີພີ່ນ້ອງເອີຍ, ມື້ອື່ນຄົງຊິໄດ້ປັ່ນ. ອັນແຕ່ບໍ່ແລ້ວມັນ ຂົນນີ້ກໍເບິດມື້ພີ່ນ້ອງເອີຍ ຂົນ. ເທື່ອບ່າວກ້ອງຂົນຄົນດຽວ. ເອົ້າ ພີ່ນ້ອງ ໂອເຄຄັບ ດຽວເຮົາໄປເບິ່ງວິທີໄຖທາງມັນ ໄຖທາງແກ່ມັນ ວ່າຊິເປັນແນວໃດ. ບ່າວກ້ອງກໍໄຖປີແລກແຫຼະ ປີນີ້ແຫຼະ ກຳລັງໄດ້ໄຖ. ບໍ່ເຄີຍເຮັດກໍໄດ້ເຮັດພີ່ນ້ອງເອີຍ. ໂອເຄຄັບພີ່ນ້ອງ ດຽວໄປພຸ້ນ ໄຖນຳກັນ. ໄປພີ່ນ້ອງ ບັດຕານີ້ກິນເຂົ້າແລ້ວ ເຮົາກໍໄປເຮັດວຽກຕໍ່ເນາະ, ໄປໄຖທາງ. ບັດຕານີ້ພີ່ນ້ອງ ໄປເບິ່ງບ່າວກ້ອງຊິໄຖຮອດໃສແດ່ມື້ນີ້ເນາະ, ຊິເປັນຈັ່ງໃດແດ່ເນາະ. ໄຖແລ້ວຊິໄດ້ຂົນບໍ່ມື້ນີ້ ຄືວ່າມັນເຫຼືອຫຼາຍບໍ່ມື້ນີ້ ເພາະວ່າວຽກຫຼາຍຢ່າງພີ່ນ້ອງເອີຍ ເຮັດມື້ນີ້ເນາະ. ແຕ່ວ່າເຮົາເປັນຜູ້ຊາຍຄົນດຽວໃນຄອບຄົວທີ່ເຮັດໄດ້ໃນຕອນນີ້ເນາະ, ແຕ່ກ່ອນມີພໍ່ເຖົ້າຊ່ອຍ ຄືບ່າວກ້ອງຂົນ ພໍ່ເຖົ້າໄຖ ລາງເທື່ອກໍໄດ້ນະ. ເອົ້າ ພີ່ນ້ອງເອີຍ ດຽວບ່າວກ້ອງປ່ຽນໄຖໃສ່ລົດກ່ອນເນາະ ຈັ່ງຊິໄປໄຖເບິ່ງເນາະ. ເຮົາໄຖເປີດຄອງສອງຄອງເນາະພີ່ນ້ອງເນາະ, ພິກໄປພິກມາ ພິກຊ້າຍພິກຂວາ ເພື່ອມັນເປັນຫົນທາງໃຫ້ມັນລົມລົດກໍພໍເນາະ, ພໍໄດ້ຂົນຖົງມັນພີ່ນ້ອງເອີຍ. ຖ້າວ່າເຮົາເອົາລົດເຂົ້າມາເລີຍນະ ມັນລ້ຽວຍາກພີ່ນ້ອງ ເພາະວ່າຄັນມັນສູງເນາະ, ຮ່ອງມັນມັນສູງພີ່ນ້ອງເອີຍ. ອັນນີ້ແຫຼະ ບ່າວກ້ອງກໍໃຫ້ເມຍຖ່າຍໃຫ້ຄາວໜຶ່ງເນາະພີ່ນ້ອງເນາະ. ໄຖກົບໄປກົບມາ ມັນຍັງບັກຫຼາຍໜຶ່ງ ວ່າເກັບບໍ່ທັນແລ້ວພີ່ນ້ອງ ຍັງຫຼາຍກອງຢູ່. ຍ້າຍໄປຕາມມັນນະ ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ນີ້ ເຮັດຕາມວິຖີບ້ານເຮົາເນາະ, ຄ່ອຍໆເຮັດໄປພີ່ນ້ອງເອີຍ. ມື້ນີ້ບໍ່ແລ້ວກໍເອົາມື້ອື່ນເນາະ ມື້ອື່ນນະຊິແລ້ວ. ມື້ນີ້ກໍໄຖ ລ່ອງໄຖ ອັນຄອງມັນໄປສາກ່ອນເນາະ ແລ້ວກໍຈັ່ງຊິຂົນ ຂົນໄດ້ສ່ຳໜຶ່ງຫັ້ນແຫຼະ ຂົນໄດ້ໂຕເຂົາເຈົ້າເກັບມາແລ້ວຊ່ວງບ່າຍແລ້ວ ບ່າວກ້ອງວ່າເນາະ. ເອົາ ພີ່ນ້ອງເບິ່ງນຳກັນເດີ.